ສື່ມວນຊົນເປັນກະບອກສຽງອັນແຫຼມຄົມຂອງອົງການຈັດຕັ້ງພັກ, ລັດ ແລະ ສັງຄົມ. ເພື່ອໃຫ້ກາຍເປັນສື່ມວນຊົນທີ່ມີຄຸນນະພາບ, ມີຈະລິຍະທຳ, ບໍລິສຸດ, ສັດຊື່ຕໍ່ພັກ, ລັດ ແລະ ປະຊາຊົນ, ສື່ມວນຊົນຕ້ອງເອົາໃຈໃສ່ຄຸນລັກສະນະສີ່ຢ່າງ ຕາມກົດໝາຍສື່ມວນຊົນທີ່ໄດ້ລະບຸໄວ້ຄື ລັກສະນະຕົວຈິງ, ລັກສະນະສຶກສາອົບຮົມ, ລັກສະນະແນະນຳ ແລະ ລັກສະນະຕໍ່ສູ້. ທ່ານ ທອງລຸນ ສີສຸລິດ ປະທານປະເທດແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ເຄີຍກ່າວໃນພິທີໂຮມຊຸມນຸມສະເຫຼີມສະຫຼອງວັນສື່ມວນຊົນ ແລະ ການພິມຈຳໜ່າຍຄົບຮອບ 70 ປີວ່າ, ສື່ມວນຊົນໃຫ້ເປັນຜູ້ທີ່ປາກອອກແສງ, ຜູ້ແທງເຖິງໃຈ, ຜູ້ສະດຸ້ງໄວເມື່ອໄດ້ອ່ານ, ຜູ້ທີ່ກ້າຜ່ານອຸປະສັກ, ຜູ້ທີ່ຮັກຄວາມຈິງ, ຜູ້ທີ່ຍິງຖືກເປົ້າ. ຄຳນັບຊົມເຊີຍກອງປະຊຸມວຽກງານສື່ມວນຊົນທົ່ວປະເທດຄັ້ງທີ 1 ຢ່າງສຸດໃຈ.